ດຽວເອົາວຽກອາສະຟານມາໃຫ້ທຸກທ່ານໄດ້ເບິ່ງອີກຈັກໜ້ອຍໜຶ່ງກ່ອນພີ່ນ້ອງ. ນີ້ ພິທີອາສະຟານຂອງເພິ່ນນະ ລຽບກິບເລີຍແຫຼະ. ລະອຽດຢ່າງສວຍງາມເລີຍ. ອັນນີ້ເຮົາມາສືບຕໍ່ຈາກຄລິບທີ່ແລ້ວນັ້ນເດ້ ແຕ່ຄລິບນີ້ເຮົາກໍເລີຍມາເບິ່ງອີກທີໜຶ່ງ ຢູ່ໃນຊ່ວງລະຫວ່າງລໍລົດດຳມາ ລໍລົດດຳຫີນມາຕື່ມ. ໂອ້ ສຸດຍອດເລີຍພີ່ນ້ອງ ລຽບກິບເລີຍວ່າ ເປັນມາດຕະຖານເລີຍແຫຼະ. ຄວາມໜານີ້ 8 ເຊັນວ່າຊັ້ນເຖາະ. ຕິດຕາມດ້ວຍລົດໂລ້ມາ ລາຍລະອຽດອີກຄືກັນ ຕີນເຫຼັກປາຍນີ້ນະ ເອົາແບບສັ່ນສະເນືອນ ເຊືອນສະຖານສະເນືອນໄປຮອດຫູພຸ້ນແຫຼະ ວ່າມັນສັ່ນຫັ້ນນະ. ໂອ້ ຄັກວ່າ. ຢູ່ໃນລະຫວ່າງລໍລົດດຳມາ ພຸ້ນກຳລັງຖອຍຕັ້ງລຳມາແຕ່ພຸ້ນ. ເປັນທາງສ່ວນບຸກຄົນພີ່ນ້ອງ ບໍ່ແມ່ນທາງລວມເນາະ ບໍ່ແມ່ນທາງໝູ່ບ້ານ ທາງເຂົ້າເຮືອນເຂົ້າສວນເພິ່ນ. ສຳລັບຈຸດນີ້ນີ້ ລົດຫົດຕົງນີ້ຕ້ອງມີນ້ຳຮວດຕີນໄປນຳເດ້ພີ່ນ້ອງ ເພາະວ່າຢາງມັນຮ້ອນເນາະ. ເພື່ອກັນບໍ່ໃຫ້ຢາງມັນຕິດຕີນ ເພິ່ນຈະມີຖັງນ້ຳ ສັງເກດເບິ່ງທາງໜ້າທາງຫຼັງ ຈະມີຖັງນ້ຳສີດຳໄປນຳເດ້. ມີນ້ຳຮວດຕີນໄປພ້ອມວ່າຊັ້ນເຖາະໄປ. ສະເພາະຢຽບໄອ້ນີ້ໂດຍສະເພາະເດ້ ຢຽບໄອ້ຕົວອາສະຟານນີ້ນະ ເພາະວ່າຫີນນີ້ມັນຮ້ອນ. ໂອ້ ຄັກເວີຍ ລົດແບບນີ້ນີ້. ອັນນີ້ແມ່ນແຕ່ງຂອບຮອຍຕໍ່ ເຕັກນິກການແຕ່ງຂອບຮອຍຕໍ່ຂອງເພິ່ນ. ຮ້ອນຕີນເນາະ ມັນຮ້ອນເດ້ເນາະ. ຄັນຟົ້ງໃສ່ເກີບນີ້ ໂອ້ຍ ຖອດນຳກໍບໍ່ທັນພຸ້ນແຫຼະ ເພາະມັນຮ້ອນນະ. ເບິ່ງຢູ່ທາງລົດດຳນະພີ່ນ້ອງ ເບິ່ງແມ ອາຍຫ້ວຍໆຢູ່ພຸ້ນ ເພາະມັນຮ້ອນເດ້. ວິຊາການທາງດ້ານຂ້າງຄວບຄຸມ ຕ້ອງມີວິຊາການຄວບຄຸມທາງດ້ານຂ້າງສອງຄົນ. ສ່ວນຈຸດນີ້ກໍແມ່ນເກັບຮອຍຕໍ່ເນາະ ເກັບລາຍລະອຽດຮອຍຕໍ່ ລະຫວ່າງຊັ້ນ ເລນໜຶ່ງໄປຫາອີກເລນໜຶ່ງ. ຍາວຢຽດເລີຍພີ່ນ້ອງ ງານອາສະຟານ. ໂຕນີ້ແມ່ນຊັ້ນທຳອິດເນາະ ຊັ້ນທີໜຶ່ງ ອັດລົງປາ 6 ເຊັນເຄິ່ງ. ຫຼັງຈາກບົດແລ້ວເຫຼືອ 5 ເຊັນ. ຫຼັງຈາກຊັ້ນທີສອງເພິ່ນກໍຈະອັດເປັນ ຊັ້ນທີສອງເພິ່ນຈະອັດແຕ່ 3 ເຊັນ. ທັງໝົດມີ 8 ເຊັນ ຄວາມໜາຂອງໜ້າທາງ. ກໍເປັນທາງສ່ວນບຸກຄົນພີ່ນ້ອງເອີຍ. ເອົາບັນຍາກາດການອັດສະຟານມາໃຫ້ທຸກທ່ານໄດ້ເບິ່ງໄປນຳ. ເຕັກນິກຂອງເພິ່ນເນາະ ຢູ່ປະມານນີ້ ເຕັກນິກການອັດສະຟານ ມາດຕະຖານສາກົນແຫຼະພີ່ນ້ອງເອີຍ. ງານອັດສະຟານນີ້ຖືວ່າສຸດຍອດແລ້ວ ຄວາມແໜ້ນຄວາມໜາຂອງຫົນທາງຫັ້ນນະ. ໃຊ້ເວລາກໍບໍ່ແມ່ນວ່າຊິແລ້ວງ່າຍໆພີ່ນ້ອງ. ແລ້ວກໍຈະເອົາຕອນຊ່ວງທີ່ວ່າເພິ່ນອັດຊັ້ນທີສອງໃຫ້ເບິ່ງອີກເທື່ອໜຶ່ງ ວ່າມັນຈະສຳເລັດແລ້ວຈະສວຍງາມສ່ຳໃດ. ເພາະວ່າເພິ່ນບອກວ່າຊັ້ນທີສອງນີ້ຫີນຈະກ້ອນລະອຽດກວ່ານີ້ ເພິ່ນວ່າຫັ້ນນະ. ວາມລະອຽດຂອງຫີນຈະນ້ອຍກວ່ານີ້ອີກ ສຳລັບຊັ້ນທີສອງ. ເຕັກນິກຂອງເພິ່ນກໍຈະປູສອງຊັ້ນຄືກັນເນາະ. ຫຼັງຈາກສຳເລັດຊັ້ນທຳອິດ ຊັ້ນທີໜຶ່ງນີ້ 5 ເຊັນແລ້ວ ເພິ່ນຈະມາປູອີກເປັນຊັ້ນທີສອງອີກ 3 ເຊັນຫັ້ນນະ, ລວມທັງໝົດເປັນ 8 ເຊັນ ຄວາມໜາຂອງໜ້າທາງ. ຂະໜາດເຮົາຢູ່ໃກ້ໆນີ້ກໍຮ້ອນເດ້ພີ່ນ້ອງເອີຍ, ແຕ່ວ່າເພິ່ນເຮັດວຽກຢູ່ນີ້ ເພິ່ນກໍມີຄວາມລຶ້ງເຄີຍຫັ້ນລະຫວາ ເພິ່ນຈັ່ງຢູ່ໄດ້ເນາະ. ວິຊາການທາງດ້ານຂ້າງເພິ່ນຈະຄຸມໄດ້ ສາມາດຫົດອອກຫົດເຂົ້າ ຍືດອອກຍືດເຂົ້າໄດ້ເນາະ, ມັກກວ້າງມັກແຄບຫັ້ນນະ ໄປຕາມໜ້າທາງວ່າຊັ້ນຕໍ່ໄປ. ໜ້າທາງກວ້າງແຄບສ່ຳໃດ ແລ້ວເພິ່ນກໍປັບອອກປັບເຂົ້າເອົາ ປະມານນັ້ນ. ລົດດຳກໍຍົກຂຶ້ນເທໄປເປັນຊ່ວງເປັນຊ່ວງເນາະ, ເພິ່ນຈະໃຫ້ສັນຍານກັນໂດຍບີບແຕຣ. ລົດດຳກໍມີແຕ່ປ່ອຍເປັນລຽກວ່າງໄປ ແລ້ວກໍລົດອັດນີ້ເພິ່ນກໍຈະດັນລົດດຳໄປເອງ, ສະແດງວ່າລົດຫີນໝົດເນາະ, ລົດດຳແລ່ນອອກໄປເລີຍ. ນີ້ທາງດ້ານໜ້າຂອງເພິ່ນນະພີ່ນ້ອງ. ຈະເປັນສາຍພານແບບໄຫຼເຂົ້າໄປຫາທາງດ້ານຫຼັງເນາະ, ໄຫຼເຂົ້າໄປຫາທາງດ້ານຫຼັງ. ຊຶບ ໂອ້ ຄັກຫຼາຍພີ່ນ້ອງເອີຍ, ເຄື່ອງອັດສາຟານນີ້ນະ ມັນໄດ້ມາດຕະຖານດີວ່າ. ສຸດຍອດອີ່ຫຼີ. ການອັດສາຟານແບບນີ້ນີ້ ເພິ່ນກຳລັງເອີ້ນໃຫ້ລົດດຳມາອີກ. ໂອ້ ລົດດຳຈອດຢູ່ທາງຫຼັງລົດກະບະພຸ້ນ, ມາຈອດລໍ ຕຽມຖອຍເຂົ້າມາ. ອ້າວ ລົດດຳກຳລັງມາ. ກໍມີແຕ່ເອົາເຕັກນິກການອັດສາຟານໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງພີ່ນ້ອງ, ສືບຕໍ່ຈາກຄລິບທີ່ແລ້ວນັ້ນເນາະ, ເພາະວ່າມື້ນັ້ນເຮັດແຕ່ໜ້ອຍດຽວ. ມື້ນີ້ມາເບິ່ງຊ່ວງທາງຍາວໆ ອອກຈາກເຮືອນເພິ່ນ ທີ່ຈະມຸ່ງໜ້າໄປຫາເສັ້ນທາງໝາຍເລກ 10 ຢູ່ທາງດ້ານໜ້າເຮົາພຸ້ນແຫຼະ. ໂອ້ ເສັ້ນທາງເລກ 10 ທີ່ວ່າແລ່ນຈາກທ່າງ່ອນໄປບ້ານເກີນ. ພື້ນທີ່ຢູ່ນີ້ເຂດບ້ານໂພນໄຮຄຳພີ່ນ້ອງ, ເມືອງໄຊທານີເຮົານີ້ເອງເນາະ. ລົດດຳເຂົ້າມາທຽບແລ້ວກໍບີບແຕໃຫ້ສັນຍານກັນ, ໝາຍເຖິງວ່າໃຫ້ຕຽມຍົກດຳເອົາຫີນລົງໃສ່ກະບະຂອງລົດອັດຫັ້ນນະເນາະ. ໂອ້ ໄອ້ບ່າວນີ້ຮ້ອນແຮງ ແກ້ເສື້ອເລີຍ. ໃຄແຕ່ວ່າເປັນບັນຍາກາດຕອນແລງ ມີຮົ່ມໄມ້ແບບຊີ້ນີ້ ເຢັນເໝາະສົມຢູ່ດອກ ຢູ່ໃນຮົ່ມເດ້ ຕອນແລງແບບນີ້ນີ້ ພໍດີມີປ່າໄມ້ເດ້. ພຸ້ນລົດອັດ ລົດໂລເພິ່ນໄລ່ຢຽບມາຕາມຫຼັງ ໄລ່ອັດມາຕາມຫຼັງເປັນຊ່ວງເປັນຊ່ວງໄປ. ດຽວເວລານັ້ນເຮົາຈັ່ງເບິ່ງຕື່ມອີກ ໃນເວລາເພິ່ນອັດສອງຊັ້ນຫັ້ນນະ ອັດຊັ້ນທີສອງອີກທີໜຶ່ງເນາະ. ອັນນີ້ເຮົາເບິ່ງຊັ້ນທຳອິດນີ້ກ່ອນ ຫຼັງຈາກເພິ່ນສຳເລັດແລ້ວນີ້ຈະສວຍງາມສ່ຳໃດຫັ້ນນະ ຄວາມໜາມາດຕະຖານຄືເພິ່ນວ່າບໍ່? ພຸ້ນນະ ເອົາ ມາແລ້ວ ໂອ້ ລົດຫີນຕອກລົງໃສ່ ແລ້ວກະລົດອັດກໍຈະດັນໄປເລີຍ ບໍ່ໄດ້ລີລໍ ລົດດຳກັບປະຄອງພວງມາໄລໄປຢ່າງດຽວວ່າຊັ້ນເອົາໄປ. ທາງດ້ານຫຼັງນີ້ກະທີມງານອ້າຍນ້ອງເຮົາແຕ່ງຂອບ ເຄຍເຂົ້າໄປໃນເພື່ອໃຫ້ລົດບົດຫັ້ນອັດລົງອີກເທື່ອໜຶ່ງ. ຍົກດຳໄວ້ຕະຫຼອດເລີຍເນາະ ເປັນຊ່ວງເປັນຊ່ວງ. ວິຊາການກໍຕຽມປັບເນາະ ບາງເທື່ອມັນບໍ່ຊື່ຫັ້ນນະ ປັບອອກປັບເຂົ້າໄປຕາມຂອບທີ່ວ່າເທມາກ່ອນຫັ້ນ. ຄວາມມັນຮ້ອນນີ້ບໍ່ໃຫ້ເວົ້າເລີຍ. ພຸ້ນນະ ຢູ່ທາງກະບະລົດດຳຫັ້ນນະ ອາຍຫ້ວຍໆວ່າ. ໄອ້ນ້ອງວ່າໂຊກດີແຕ່ ແຕ່ວ່າມັນມີຮົ່ມ ມີຮົ່ມ ຊ່ວງບ່າຍ ຄ້າຍແລງນີ້ມີຮົ່ມຈຸດນີ້ຊັ້ນນະ. ມາ ພະແນກອັນອັດຂອງເຮົານີ້ ລົດໂຣນີ້ ສັງເກດເບິ່ງ ອັນເພິ່ນຈະມີຖັງນ້ຳມາພ້ອມເດ້ພີ່ນ້ອງ. ນ້ຳຫວດໃສ່ຕີນຈະເປັນຜ້າເດ້ ສັງເກດເບິ່ງຈະເປັນຜ້າ ຈະເປັນຜ້າຊຸບນ້ຳນະ ຈະມີນ້ຳສີດໃສ່ຜ້າ ແລ້ວກະລູບ ເພື່ອບໍ່ໃຫ້ຢາງຕິດຕີນ. ອີກຢ່າງໜຶ່ງກໍເພື່ອບໍ່ໃຫ້ຕີນເຫຼັກມັນຮ້ອນ. ຖືວ່າແໜ້ນຕຶບເລີຍ ຕອນຢາງຍັງອ່ອນໆ ແບບຮ້ອນໆແບບນີ້ນີ້ ລົດໂລມາ ໂລໃສ່ແລ້ວກໍ ໂອ້ຍ ຄວາມແໜ້ນນີ້ບໍ່ໃຫ້ເວົ້າເລີຍພີ່ນ້ອງເອີຍ ຖືວ່າມາດຕະຖານອີ່ຫຼີເດ້. ນີ້ ປຶບ ໂລໄປແລ້ວ ຈັກໜ່ອຍສັ່ນດຶກໆໆໆໄປໂລດແຫຼະ. ເອົາເຕັກນິກອັດສະຟັນພີ່ນ້ອງ ເພາະວ່າເຮົາເອງກະເພິ່ງກະເຄີຍເຫັນຈະໆໃນງານນີ້ແຫຼະ ສຳລັບວຽກອັດສະຟັນນີ້ນະ ກໍເລີຍເອົາບັນຍາກາດໃຫ້ທຸກທ່ານໄດ້ເບິ່ງໄປນຳ. ຊຶບ ສາມາດຍືດອອກຍືດເຂົ້າໄດ້ ມັກກວ້າງມັກແຄບປັບໄດ້ຕາມອັດທະຍາໄສ. ຮູ້ສຶກວ່າລົດດຳຄັນນັ້ນຈະໝົດລະມັ້ງນີ້ ແລ່ນໄປໄວ້ທາງໜ້າພຸ້ນ. ກໍຈະມີພຽງສ່ຳນີ້ພີ່ນ້ອງເອີຍ ມື້ນີ້ ເພາະວ່າອາດຈະບໍ່ແລ້ວ ເພາະວ່າໝົດເວລາແດ່ແລ້ວ ແລ້ວກະຫີນຫັ້ນໝົດວ່າຊັ້ນເດ. ບໍ່ແມ່ນໝົດແຕ່ແກ່ມາເດ ໝົດຢູ່ທາງບໍລິສັດເພິ່ນພຸ້ນນະ ໂມ່ໃຫຍ່ພຸ້ນນະ. ເພິ່ນຍັງບໍ່ທັນ ເພິ່ນຍັງປະສົມຢູ່ບໍ່ທັນວ່າຊັ້ນເດ ຕ້ອງໄດ້ພັກມື້ໜຶ່ງ ມື້ໜ້າຈະມາສືບຕໍ່. ສຳລັບມື້ນີ້ກໍຈະມີພຽງສ່ຳນີ້ແຫຼະພີ່ນ້ອງ ເອົາບັນຍາກາດອັດສະຟັນມາໃຫ້ທຸກທ່ານໄດ້ເບິ່ງຕື່ມຄືນອີກ ວິທີເຮັດຂອງເພິ່ນ ທີ່ວ່າໄດ້ໃຈມາດຕະຖານ. ແຕ່ວ່າເລື່ອງລາຄານີ້ ຂ້າພະເຈົ້າເອງກໍບໍ່ມີຂໍ້ມູນ ບໍ່ກ້າເວົ້າດອກພີ່ນ້ອງ ຈັກເພິ່ນໄລ່ເປັນເມັດກ້ອນເທົ່າໃດ ເມັດກະເລເທົ່າໃດ ເມັດກ້ອນເທົ່າໃດ ປະມານນັ້ນ ຍັງບໍ່ແນ່ໃຈ. ກໍມີແຕ່ເອົາເຕັກນິກຂອງການເຮັດວຽກມາເລົ່າສູ່ກັນຟັງປະມານນີ້ແຫຼະພີ່ນ້ອງ. ກະຮູ້ເຫັນແລ້ວວ່າມັນໄດ້ໃຈ ມາດຕະຖານອີ່ຫຼີ. ສະຫຼຸບແລ້ວໝົດຈົບເດ້ ລ່ອນແຈກແຊກ ເພິ່ນກໍຕຽມຍົກ ອາດຈະແປງຮອຍຕໍ່ໄວ້ ແລ້ວກະພັກວຽກສຳລັບມື້ນີ້ເນາະ. ບໍ່ແມ່ນແຕ່ມື້ນີ້ນະ ມື້ອື່ນກໍພັກວ່າຊັ້ນເດ້ ຈະເປັນມື້ຮືປະມານນັ້ນຈັ່ງໄດ້ມາອີກ. ຊ່ວງທ້າຍເດືອນມິຖຸນາພີ່ນ້ອງ ປີ 2026 ເອົາບັນຍາກາດການອັດສະຟັນມາໃຫ້ທຸກທ່ານໄດ້ເບິ່ງ ໄດ້ເບິ່ງໄດ້ເຫັນໄປນຳວ່າຊັ້ນ. ຕໍ່ໄປວິທີເຮັດຂອງເພິ່ນ ຄລິບວິດີໂອເຮົາກໍຈະຈົບພຽງສ່ຳນີ້ພີ່ນ້ອງ. ລົດໂລນີ້ແຫຼະ ຈົບກັບລົດໂລແລ້ວພີ່ນ້ອງເອີຍ. ຂອບອົກຂອບໃຈ FC ໃນການຕິດຕາມ ແລະ ຮັບຊົມການເຮັດວຽກ ການພັດທະນາ ຢູ່ກັບຖະໜົນຫົນທາງທຸກເສັ້ນທຸກສາຍຂອງ ສປປ ລາວ ບໍ່ວ່າຈະເປັນທາງສ່ວນຕົວ ຫຼືວ່າທາງລວມບ້ານລວມເມືອງ ທາງສາຍຫຼັກ ສາຍໃຕ້ ສາຍເໜືອ ຜ່ານມາ ວ່າແຕ່ມີການພັດທະນາເສັ້ນຖະໜົນຫົນທາງເສັ້ນໃດທີ່ຂ້າພະເຈົ້າໄປຮອດໄປເຖິງ ແລ້ວກໍຈະຖ່າຍມາເລົ່າສູ່ກັນຟັງຢູ່ປະມານນີ້ແຫຼະພີ່ນ້ອງ. ເອົາ ຂອບອົກຂອບໃຈອີກເທື່ອໜຶ່ງ ເອົາໄວ້ເຈີກັນໃນຄລິບຕໍ່ໄປ ຊິເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ ຂອບໃຈ ສະບາຍດີ.